ກອງປະຊຸມຄົບຄະນະອົງການພຸດທະສາສະໜາສຳພັນລາວ ແຂວງບໍ່ແກ້ວ ຄັ້ງທີ 1 ສະໄໝທີ 8 ຕິດພັນກັບພິທີມອບຮັບຕຳແໜ່ງອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງອົງເກົ່າ ແລະ ອົງໃໝ່ ແມ່ນໄດ້ຈັດຂຶ້ນໃນວັນທີ 7 ມັງກອນ 2026 ນີ້ ຢູ່ທີ່ຫ້ອງວ່າການແຂວງບໍ່ແກ້ວ ໂດຍການເປັນປະທານຂອງພະອາຈານໃຫຍ່ ອາດຍະທຳ ຄຳເງິນ ຄຳວົງ ປະທານທີ່ປຶກສາອົງການພຸດທະສາສະໜາສຳພັນລາວແຂວງບໍ່ແກ້ວ, ພະອາຈານ ວັດສະລະ ຂັດຕິຍະ ປະທານອົງການພຸດທະສາສະໜາສຳພັນລາວແຂວງບໍ່ແກ້ວ, ມີບັນດາຄະນະອົງການພຸດທະສາສະໜາສຳພັນລາວແຂວງ, ພະສົງສາມະເນນ, ພະນັກງານຫ້ອງການທີ່ກ່ຽວຂ້ອງເຂົ້າຮ່ວມ. ໂດຍປະຕິບັດຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 189 ນຍ ວ່າດ້ວຍການຮັບຮອງ ແລະ ປະກາດໃຊ້ທຳມະນູນສົງລາວ ສະບັບປັບປຸງ ພ.ສ. 2565 ແລະ ຂໍ້ກຳນົດກົດລະບຽບຂອງອົງການພຸດທະສາສະໜາສຳພັນລາວ ຜ່ານຂໍ້ຕົກລົງຂອງເຈົ້າແຂວງບໍ່ແກ້ວ ສະບັບເລກທີ 674 ຈຂ.ບກ ວ່າດ້ວຍການຮັບຮອງ ແລະ ປະກາດໃຊ້ສັງຄະບັນຍັດກ່ຽວກັບການຈັດຕັ້ງ ແລະ ການເຄື່ອນໄຫວຂອງອົງການພຸດທະສາສະໜາສຳພັນລາວແຂວງບໍ່ແກ້ວ ໝວດທີ 5 ມາດຕາ 21, 23 ແລະ ມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງສະໄໝທີ 8 ຄັ້ງວັນທີ 19 ພະຈິກ 2025. ກອງປະຊຸມຄົບຄະນະອົງການພຸດທະສາສະໜາສຳພັນລາວແຂວງບໍ່ແກ້ວ ເພື່ອແນໃສ່ຜັນຂະຫຍາຍ, ສຶກສາຄົ້ນຄວ້າ, ຮັບຮູ້ວຽກງານອົງການພຸດທະສາສະໜາສຳພັນລາວ, ສັງເກດຕີລາຄາຈຸດດີທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ສຳຄັນທີ່ຖອດຖອນໄດ້ ແລະ ຜ່ານເອກະສານທີ່ກ່ຽວຂ້ອງ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງສະໄໝທີ 8 ອົງການພຸດທະສາສະໜາສຳພັນລາວແຂວງ ໃຫ້ຮັບຮູ້ໂດຍທົ່ວເຖິງ ເພື່ອເສີມຂະຫຍາຍມູນເຊື້ອພະພຸດທະສາສະໜາ ແລະ ວຽກງານອົງການພຸດທະສາສະໜາສຳພັນລາວທຸກຂັ້ນ ໃຫ້ແຖດເໝາະກັບສະພາບການປ່ຽນແປງໃໝ່ຂອງພັກ ແລະ ລັດແຕ່ລະໄລຍະ, ກໍຄືບັນດານິຕິກຳທີ່ກ່ຽວຂ້ອງໃນການມອບຂໍ້ຕົກລົງປະທານສູນກາງອົງການພຸດທະສາສະໜາສຳພັນລາວ ໃຫ້ແກ່ຄະນະອົງການພຸດທະສາສະໜາສຳພັນລາວແຂວງສະໄໝທີ 8 ແລະ ໄດ້ຮັບຟັງການປະກອບຄຳເຫັນຂອງບັນດາທ່ານພະແນກການທີ່ກ່ຽວຂ້ອງ ແລະ ອົງການພຸດທະສາສະໜາສຳພັນລາວແຂວງ ອພສ ຫ້າເມືອງ ເພື່ອນຳໄປປັບປຸງວຽກງານ ອພສ ແຂວງໃນໄລຍະໃໝ່ ໃຫ້ໄດ້ຮັບການພັດທະນາດີຂຶ້ນ. ກອງປະຊຸມຄົບຄະນະອົງການພຸດທະສາສະໜາສຳພັນລາວແຂວງບໍ່ແກ້ວໃນຄັ້ງນີ້ ກໍໄດ້ມີພິທີມອບຮັບຕຳແໜ່ງປະທານອົງການພຸດທະສາສະໜາສຳພັນລາວແຂວງບໍ່ແກ້ວ ອົງເກົ່າ ແລະ ອົງໃໝ່ ແລະ ວຽກງານຫ້ອງການບໍລິຫານງານອົງການພຸດທະສາສະໜາສຳພັນລາວແຂວງ ຫ້າກຳມາທິການ ລະຫວ່າງ ພະອາຈານໃຫຍ່ ອາດຍະທຳ ຄຳເງິນ ຄຳວົງ ປະທານ ອພສ ແຂວງບໍ່ແກ້ວ ອົງເກົ່າ ກັບ ພະອາຈານໃຫຍ່ ວັດສະລະ ຂັດຕິຍະ ປະທານ ອພສ ແຂວງບໍ່ແກ້ວ ອົງໃໝ່ ເພື່ອສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງສະໄໝທີ 8 ຂອງອົງການພຸດທະສາສະໜາສຳພັນລາວແຂວງບໍ່ແກ້ວ, ເອກະສານກ່ຽວຂ້ອງ ແລະ ຄະນະ ອພສ ແຂວງຊຸດໃໝ່, ວາງແຜນຍຸດທະສາດ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມອັນລະອຽດໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານໃຫ້ບັນລຸຜົນສຳເລັດ. ກໍດີອົກດີໃຈທີ່ໄດ້ມີສ່ວນຮ່ວມໃນການບໍລິຫານວຽກງານຕະຫຼອດໄລຍະຜ່ານມາ 35 ປີ, ກໍຖືວ່າມີສ່ວນຮ່ວມຕໍ່ພຸດທະສາສະໜາ ແລະ ປະເທດຊາດບ້ານເມືອງ. ດັ່ງນັ້ນ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ, ຕົນຕົວຂ້ານ້ອຍອາດຕະມາກໍຖືວ່າພາລະໜ້າທີ່ໃນການຢູ່ສາຍບໍລິຫານກໍຖືວ່າໝົດມື້ນີ້ເນາະ. ໃນມື້ນີ້ຕໍ່ໄປ ຫຼື ມື້ອື່ນຕໍ່ໄປ ກໍເປັນໜ້າທີ່ຂອງປະທານ ອພສ ແຂວງອົງໃໝ່ ຈະໄດ້ສືບຕໍ່ຊີ້ນຳນຳພາທຸກຂົງເຂດວຽກງານຂອງ ອພສ ເຮົາທຸກຂັ້ນ ສົມທົບກັບຝ່າຍບ້ານເມືອງ ທັງທີ່ເປັນພາຄີ ຫຼື ບໍ່ເປັນພາຄີ ກໍຈະໄດ້ສືບຕໍ່ຕົວນີ້. ທຸກຢ່າງນະ ທຸກຢ່າງທີ່ເປັນວຽກຂອງສົງກໍດີ ຂອງຝ່າຍບ້ານເມືອງກໍດີ ກໍຂໍຄະນະ ອພສ ແຂວງສະໄໝທີ 8 ເຮົານີ້ ຈົ່ງໄດ້ສືບຕໍ່ເນາະ ຢ່າງເຂັ້ມແຂງ. ຈຸດປະສົງຫຼັກກໍເພື່ອເຮັດໃຫ້ພະສົງສາມະເນນເຮົາຢູ່ໃນກອບພະທຳວິໄນ, ຢູ່ໃນລະບຽບກົດໝາຍ ນິຕິກຳຕ່າງໆ, ໝາຍເຖິງວ່າເປັນສະມະນະ ວ່າຢູ່ໃນເພດສະມະນະແທ້ໆ ໂຕນີ້ມີຄວາມຈະເລີນງອກງາມໃນພຸດທະສາສະໜາ ໂຕນີ້. ໃນນັ້ນກໍຈະເລັງໃສ່ທັງຫ້ອງການໃນການສຶກສາ, ການເຜີຍແຜ່ຕ່າງໆ, ການສ້າງການ ສຶກສາ, ການຕ່າງປະເທດ ເປັນຕົ້ນ. ແລ້ວກໍຂໍນະມັດສະການ ແລະ ຈະເລີນພອນ.